ໂອ້ ບ່າວຄຳຫຼ້າ ຄືເປັນແນວນີ້ ບ່າວຄຳຫຼ້າ ຄືເຮັດແນວນີ້ຫັ້ນນະ ລັກຫົວເຈົ້າຫັ້ນແລ້ວ. ໄປລັກເຮັດຕັ້ງແຕ່ຕອນໃດນີ້? ເຮັດມື້ເຊົ້ານີ້. ຄືງາມແທ້ເສົາລັກຫົວເພິ່ນຫັ້ນນະ ພີ່ນ້ອງເອີຍ. ຍັງບໍ່ຄື ຮະ? ຍັງບໍ່ຄື. ໂອ້ ຕ້ອງໃສ່ອີກຫຼັກໜຶ່ງນີ້ນີ້ເນາະ. ໃສ່ອີກຫຼັກໜຶ່ງ. ໂອ້ ເສົາໄມ້ ເສົາໄມ້ແດງຊັບ ພີ່ນ້ອງເອີຍ. ໂອ້ຍ ລູກເຕົ້າຈົນໃຫຍ່. ຕົ້ນຊ່ຳນີ້ນີ້ 30 ບໍ່? ສົມມຸດວ່າເຮົາຢາກໄດ້ອີກ ບາດນີ້ມັນຊິມີຂາຍໃຫ້ເຮົາຢູ່ບໍ່ນີ້ ແບບ ຈັກແລ້ວຕິ? ແຕ່ວ່າຫຼັກຫົວນະ ຖ້າໄມ້ອື່ນນະມີຢູ່ ໜ້າຈະໄດ້ເນາະ. ໜ້າຈະໄດ້ ພີ່ນ້ອງເອີຍ. ພີ່ນ້ອງ FC ທຸກໆທ່ານ ພົບພໍ້ກັບທາງບ່າວຈິດຄືເກົ່າເຊັ່ນເດີມເດີ ພໍ່ແມ່ພີ່ນ້ອງເດີ. ເອົ້າ ມື້ນີ້ກໍໄດ້ກາບທັກທາຍສະບາຍດີ. ມື້ນີ້ມາກ່ອນໝູ່ກ່ອນຄູ່ ມື້ນີ້ກໍໄດ້ມາຄົນໜຶ່ງຄົນດຽວເດີ ພີ່ນ້ອງເດີເນາະ. ບືນຜົມກິນນີ້ກໍໄດ້ ຜົມອອກມາແຕ່ເຮືອນແຕ່ຊານນັ້ນເນາະ ພີ່ນ້ອງເອີຍ. FC ເພິ່ນກໍວ່າ ໂອ້ຍ ບ່າວຈິດເອີຍ ເທໜ້າບ້ານເດີ ວ່າຊັ້ນ. ຕະກີ້ກໍວ່າຊິເທຢູ່ເດ້ ພີ່ນ້ອງເອີຍເນາະ. ປີອັນທີ່ແລ້ວນີ້ ບັດຈັບຈ່າຍໃສ່ນັ້ນໃສ່ນີ້ ບັດວ່າ ເອົ້າ ບໍ່ທ່ວງບໍ່ທັນຊ້ຳເນາະ. ພຸ້ນແຫຼະ ພີ່ນ້ອງເນາະ. ປີໜ້າຫາໄດ້ຫາມີ ເຮົາຈັ່ງຊິໄດ້ເທໜ້າມຸງລະບ້ານ ມັນຈັ່ງອອກຈາກເຮືອນຈາກຊານ ໄປມາມັນຈັ່ງສະດວກແດ່ເນາະ. ເອົາ ມື້ນີ້ກໍສືບຕໍ່ຢູ່ທີ່ເຮືອນບ່າວຄຳຫຼ້າຄືເກົ່າ ແຕ່ວ່າທາງຊ່າງເນາະ ເພິ່ນຍັງບໍ່ທັນໄດ້ມາໄດ້ລະ ພີ່ນ້ອງເອີຍເນາະ. ເພິ່ນຊິໄດ້ມາຢູ່ບໍ່ນໍ ມື້ນີ້ກໍໄດ້. ອໍ ມາເບິ່ງເສົາບ້ານບ່າວຄຳຫຼ້າມື້ນີ້ເດີ ພີ່ນ້ອງເດີ ເຖິງກັບອຶ້ງມື້ນີ້ກໍໄດ້. ໂອ້ ບ່າວຄຳຫຼ້າ ຄືເປັນແນວນີ້ ບ່າວຄຳຫຼ້າ ຄືເຮັດແນວນີ້ຫັ້ນນະ ລັກຫົວເຈົ້າຫັ້ນແລ້ວ. ໄປລັກເຮັດຕັ້ງແຕ່ຕອນໃດນີ້? ເຮັດມື້ເຊົ້ານີ້. ຄືງາມແທ້ເສົາລັກຫົວເພິ່ນຫັ້ນນະ ພີ່ນ້ອງເອີຍ. ໂອ້ ແຂງນະບໍ່ນີ້ນະ? ແມ່ນບໍ່ ແຂງຮະ? ໂອ້ ແຂງແລ້ວ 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 ພີ່ນ້ອງເອີຍ. ເອົາ ບ່າວຄຳຫຼ້າ ສະບາຍດີ ສະບາຍດີ. ເສົາເຮືອນເສົາຊານເພິ່ນຍົກຂຶ້ນແລ້ວໃດ໋ ພີ່ນ້ອງເອີຍເນາະ. ອໍ ໂຕລັກຫົວນີ້ເຈົ້າເອົາມາໃສຊະ? ໂອ້ ປາໂຕ ເຮັດຈັ່ງໃດອັນນີ້? ໄປໆ ໄປເບິ່ງກ່ອນ. ປ່ອຍໄວ້ຫ່າງແທ້ໂຕນັ້ນ. ຍັງບໍ່ຄື. ຮະ? ຍັງບໍ່ຄື. ໂອ້ ຕ້ອງໃສ່ອີກຫຼັກໜຶ່ງນີ້ນີ້ເນາະ. ໃສ່ອີກຫຼັກໜຶ່ງ. ໂອ້ ເສົາໄມ້ ເສົາໄມ້ແດງຊັບ ພີ່ນ້ອງເອີຍ. ໂອ້ຍ ລູກເຕົ້າຈົນໃຫຍ່. ຕົ້ນຊ່ຳນີ້ນີ້ 30 ບໍ່? ສົມມຸດວ່າເຮົາຢາກໄດ້ອີກ ບາດນີ້ມັນຊິມີຂາຍໃຫ້ເຮົາຢູ່ບໍ່ນີ້ ແບບ ຈັກແລ້ວຕິ? ແຕ່ວ່າຫຼັກຫົວນະ ຖ້າໄມ້ອື່ນນະມີຢູ່ ໜ້າຈະໄດ້ເນາະ. ໜ້າຈະໄດ້ ພີ່ນ້ອງເອີຍ. ໂອ້ ເຮັດຕອນໃດກໍ ອັນນີ້ຂຸດຕອນໃດ? ມື້ເຊົ້ານີ້ເລີຍ. ໂອ້ ແຂ່ງຝົນເລີຍນີ້ຕິ? ປາ ອໍ ຊີວິດວ່າຊິພັງເບິດເລີຍ ເພາະວ່າຈົ່ງໄວ້ກ່ອນ. ເບິ່ງກ່ອນຕິ. ຖ້າໃຫ້ກັບທາງທີມງານມາຊ່ອຍກ່ອນເນາະ. ໂອ້ ຄັກແນ່ດີເດີ ພີ່ນ້ອງ ເບິ່ງນີ້ ລັກຫົວນະ. ປາໂຕ ບໍ່ແມ່ນຫຍັງດອກ ພີ່ນ້ອງ. ອັນນີ້ໄດ້ຈັກຫຼັກໄດ້ຊະນີ້? ຍັງລັກຊື້ນຳເຂົານີ້. ພໍຢູ່ບໍ່ດ້ານນີ້? ພໍຢູ່. ຫຼືວ່າພໍເບິດບໍ່? ພໍ 10 ປາຍຫຼັກເພິ່ນຊື້ນະ. ຫາກບໍ່ພໍເບິດເນາະ. ໂດຍ ບໍ່ພໍ. ມັນຈະມີພຸ້ນແຫຼະ ພີ່ນ້ອງ ພຸ້ນອີກ ໜ້າທາງ ພຸ້ນອີກ ຍັງອີກສາມເນາະ. 3 ລ້ານ ພີ່ນ້ອງເອີຍເນາະ. ຕົວນີ້ກໍຕ້ອງໃຊ້ອັນນ່າ ໄມ້ເນາະ ພີ່ນ້ອງເນາະ. ມັນກໍຊິປະຢັດ ງົບມັນກໍຊິບໍ່ແພງຊ່ຳອັນນ່າເສົາປູນປານໃດເນາະ. ໂດຍ. ມັນໃຫຍ່ເດ້ພີ່ນ້ອງເອີຍເນາະ. ມາຫຍັງນະ ພາກັນໄປເອົາຫຍັງນະ? ເຂົາໄປເອົາ ເຈົ້າໄປເອົາ. ໂອ້ ຄິດວ່າເອົາກໍ່ນະ. ເນີ້ຍພີ່ນ້ອງເອີຍເນາະ ຍຸກຍໍຂຶ້ນໄດ້ໄດ້ເນາະ. ໂຊກດີຫັນໃຈມ່ອນໄປອີກແບບໜຶ່ງບາດນີ້ກໍໄດ້. ແຕ່ວ່າເລື່ອງລົດອັນນ່າແຮ່ຊາຍນະ ຍັງບໍ່ຟ້າວຄິດເດີ. ມາບໍ່ໄດ້. ເຂົາເຈົ້າມາບໍ່ໄດ້ແນ່ນອນພີ່ນ້ອງເນາະ ເຂົາເຈົ້າບໍ່ຢາກມາອີກ ເຫັນບໍ່? ມັນຊິອັ່ງ. ຕະກີ້ກໍຄິດຢູ່ໄດ້ວ່າ ໂອ້ຍ ຢ້ານລົດທາງບໍ່ຈິດຄາຢູ່ໃນເດີ່ນທາງບ່າວຄຳຫຼ້າເດ້ວ່າຊັ້ນ. ມັນເປັນຫຍັງລະວະ ລົດເຮົາບໍ່ໄດ້ແກ່ຫຍັງເນາະວ່າ. ຕົກເບິດຄືນບໍ່ມື້ຄືນນີ້? ຕົກເບິດຄືນພີ່ນ້ອງ ເບິ່ງແດ່. ມັນເລີ່ມເດ້ ເບິ່ງເຫັນບໍ່? ມືດມາເບິດແລ້ວ. ມືດມາເບິດແລ້ວພີ່ນ້ອງເອີຍ. ພາກັນເອົາຫຍັງຫັ້ນນະ? ໝາກຫຸ່ງບໍ່? ຜູ້ສາວນ້ອຍເອົາໝາກຫຸ່ງ. ແຕ່ສະອື່ນເນາະ ຫົວອີກ. ຄັກແລ້ວພີ່ນ້ອງເອີຍເນາະ ຄັກແລ້ວ. ຝັງກັບພໍ່ບໍ່? ຝັງກັບທາງອັນນ່າພໍ່ລຸງລາວພີ່ນ້ອງເອີຍເນາະ. ເຮັດໄປ. ນີ້ແຫຼະພີ່ນ້ອງເອີຍເນາະ ແຕ່ຊ່າງເພິ່ນຍັງບໍ່ໄດ້ມາຢ້ຽມເລີຍມື້ນີ້ເນາະ. ຍັງ. ຟັງເບິ່ງວ່າເພິ່ນຊິ ເພິ່ນເຫັນວ່າເພິ່ນຢູ່ໂພນສະຫວ່າງ ບໍ່ຄ່ອຍບໍ່? ຮະ? ໂພນສະຫວ່າງ? ເອົ້າ ມັນບໍ່ໄດ້ຢູ່ໃກ້ໆກັນເດ້ ເພິ່ນຢູ່ໃນເຮືອນເພິ່ນ. ແຕ່ຄຳວ່າລາວເຮັດຢູ່ອັນນ່າ ໃສກໍ ເອົ້າ ເງິນບໍ່ຈິດເບິດ ເງິນອັນນັ້ນ ເງິນອັນນ່າອິນເຕີເນັດພີ່ນ້ອງ. ມາຫຍັງກໍ? ເຮືອນ. ມາຍົກເສົາຊ່ອຍກັນແດ່ເດີ. ເດີ ຍັງອັນນີ້ຢູ່ພີ່ນ້ອງເອີຍເນາະ. ລໍເບິ່ງອີກໄປວ່າຊິເປັນຈັ່ງໃດ ແຕ່ປູນເຮົາເອົາໄປໄວ້ພຸ້ນນະ ຖືວ່າໂຊກດີໄປເນາະ. ໄຄກວ່າໜ້າຝົນມັນຮຳເບິດຄືນເດ້ພີ່ນ້ອງເອີຍເນາະ. ໂອ້ ນີ້ກົກດອກໄມ້ນີ້ ຖ້າເບິ່ງນີ້ ລາງເທື່ອທີ່ຄັນວ່າບໍ່ລົງກໍພັງເບິ່ງໄປເນາະ. ຍົກເຮືອນຂຶ້ນໄປເອົາມາໂລດ ເອົ້າ ຄືໃກ້ກັນແທ້ບັດນີ້ຫາ. ຕິດຕາມຮັບຊົມເບິ່ງພີ່ນ້ອງເອີຍເນາະ ຍັງບໍ່ທັນມີຜູ້ໃດມາຫາເພິ່ນເດີພີ່ນ້ອງເດີ ມື້ນີ້ເດີ. ບໍ່ຈິດຄົນແລກເລີຍ ມາຫາກ່ອນວ່າຊັ້ນນະ. ຄັນຢູ່ເຮືອນກໍມັນຄືນອນຄ່ຳຈັ່ງໃດໜຶ່ງຄັບ. ມາຫາແຄ່ແນ່ ເຂົາບໍ່ໄດ້ຫາກັນຕັກແຕນບໍ່ຊັ້ນນີ້. ເອົ້າ ຢ້ານວ່າຝົນຕົກເນາະ. ກັນຂຽດ ກັນຂຽດບໍ່? ມີຂຽດບໍ່? ມີ. ຄືຊິບໍ່ໄດ້ດອກເນາະ. ໄປຜາດັງບໍ່ມີໄປຢູ່ນຳລູກ. ຢ້ານບໍ່? ຢ້ານຜາດັງບໍ່? ປ່ຽງ ຫຍັງເດ້ຕິ? ບໍ່ແຂງເດ້ນີ້. ຕອບໄປນະ. ຮະ? ບໍ່ຈິດ ແຄ່ນີ້ໄດ້ຕອບໄປນະ ປັບປ່ຽງມັນຫຍັງເດ້. ມັນຫຍັງເດ້ຕິ? ປ່ຽງກອງອະເຍາະ. ຢ້ານແຕ່ກອງອະເຍາະບໍ່? ໂດຍ. ແຂງແລ້ວພີ່ນ້ອງເອີຍເນາະນີ້ ປູນລ້ວນໆເດ້ນີ້ ຢູ່ໃນນີ້. ມັນແຂງຕັ້ງແຕ່ເພິ່ນນັ້ນພຸ້ນພີ່ນ້ອງ ແຂງເບິດທຸກເສົາ. ລົງມີດມາອີກໄດ້ ຝົນຫັ້ນໄດ໋. ແຂງໄປລະ ເຖິງເວລາຍຸກຍໍໄດ້ເລີຍພີ່ນ້ອງເອີຍເນາະ. ຍໍກ່ອນສ້າງເປັນຫຍັງນີ້ເຮີ້ຍ? ຮະ? ໂຢ ເຮີ້ຍ ບໍ່ໄດ້ເປັນຫຍັງບໍ່? ນີ້ເຮົາ ບ່ອນຢູ່ບ່ອນເຊົາເຮົາ. ບໍ່ຫ້ອຍໄວ້ ກະຕຸກກໍໄດ້. ຮະ? ກະຕຸກກໍຫ້ອຍໄວ້ ເບິດນ້ຳລະ. ນ້ຳກິນນະ? ຍັງຕົວນີ້. ອັນນີ້ບໍ່ນ້ຳກິນ? ແມ່ນ. ຕົວນີ້ຊ່ຳນີ້ ເຂົາຍໍຫຼິ້ນ ຢ້ານອັນນີ້ມັນຫັກ ຈັບຖັງຈັບໂຍກຢູ່ລູກ. ເອົ້າຕິ. ກິນເຂົ້າກັບຫຍັງເກາະ? ຍັງ. ຍັງບໍ່ໄດ້ກິນ? ຍັງ. ເຂົ້າທ່ຽງເດ້? ຍັງ. ເຂົ້າເຊົ້າເດ້? ຍັງ. ເອົາແຫຼະ ເຂົ້າເຊົ້າກໍຍັງບໍ່ໄດ້ກິນ. ຍັງບໍ່ໄດ້ກິນ. ເອີຍ ບໍ່ມີແນວກິນ. ຍັງບໍ່ໄດ້ກິນ. ເສຍໃຈໃຫຍ່ພີ່ນ້ອງເອີຍເນາະ. ອົດເອົາ. ໂອ້ ສັ່ງມາໄຄຢູ່ດອກມື້ນີ້ເນາະ. ເພິ່ນຍໍຍັງວ່າຊິໄດ້ລາບຊີ້ນນັ້ນແນ່ ພີ່ນ້ອງເອີຍເນາະ. ໂດຍ. ຟັງເບິ່ງ ຄືວ່າເຫັນທາງຕູ້ຊິດເພິ່ນອອກຈາກບ້ານໄດ໋ ບໍ່ໝັ້ນໃຈວ່າເພິ່ນຊິມາພີ້ຫຼືບໍ່ ຫຼືວ່າຈັ່ງໃດເດີ. ເພິ່ນຊິໄປໃສ? ຈັກເພິ່ນຊິໄປໃສ. ເພິ່ນຫຼາຍວຽກເນາະ. ວ່າທາງຕູ້ຊິດເປັນຜູ້ທີ່ວ່າ ອັນນ່າ ຮັບ ອັນນ່າ ຊື້ຂອງກິນເນາະ. ໂດຍ. ຄັນເພິ່ນບໍ່ມາມື້ນີ້ກໍມື້ໃໝ່. ໂດຍ. ຕົກມາແລ້ວພີ່ນ້ອງເອີຍເນາະ ຟ້າຝົນກໍປຸກໆ ປຸກເປັກ ປຸກໆ ປຸກເປັກແລ້ວ. ເອົາ ນີ້ແຫຼະ ກະຈູດໄຟໄວ້ໃຫ້ມັນ ອັນນ່າ ຄວັນ ພີ່ນ້ອງເອີຍເນາະ. ໂອ້ຍ. ກະຈ້ອງກໍມີນະ. ບໍ່ ກະຈ້ອງບໍ່ຈິດກໍເອົາມາຢູ່. ຂອງຕູ້ຊິດບໍ່? ນີ້ເດ້ພີ່ນ້ອງເນາະ ເປັນບລັອກເນາະ ຫາບລັອກນີ້ຄືກໍ່ແອວ. ຖາມວ່າພໍບໍ່ ເອົາມາເລື່ອງກໍ່ແອວນີ້ກໍບໍ່ຢາກປານໃດແຫຼະພີ່ນ້ອງເນາະ ແຕ່ວ່າເອົາຕາມເນາະ ເອົາຕາມງົບ ເອົາຕາມງົບທີ່ມີຢູ່ເດີພີ່ນ້ອງເດີເນາະ. ເອົາຊ່ຳນີ້ກ່ອນ ຈະມີໃນເລື່ອງພຸ້ນແຫຼະ ອີກ ຊ່າງເພິ່ນວ່າປະມານ 700 ອີກ 700 ກ້ອນກໍໜ້າຈະໄດ້ເນາະພີ່ນ້ອງເນາະ. ກໍ່ແອວ. ຮະ? ກໍ່ແອວ. ກໍ່ແອວພ້ອມ ແລ້ວກໍກໍ່ຂຶ້ນພ້ອມຫັ້ນແຫຼ້ວ. ຢາກເຫັນຢູ່ເດ້ເນາະ ຮູ້ ເພິ່ນໃຫ້ເບິ່ງໄດ້ແບບເພິ່ນ. ຍັງ. ຈັກ ບໍ່ຮູ້ວ່າຊິເປັນແນວໃດຕິ? ບໍ່ຮູ້ວ່າເປັນແນວໃດ. ບໍ່ຮູ້ທາງຜູ້ໃຫຍ່ອີກ ຈັກຊິໃຫ້ເພິ່ນໃຫ້ເຮັດແນວໃດ. ເພິ່ນເຮັດໃຫ້ແນວໃດກໍເອົາເນາະ. ໂດຍ. ເອົາ ມັນຊິມີແບບ ໄປໆ ຂ້ອຍຊິບອກໄປ ຂ້ອຍຊິບອກລັກສະນະເດີ. ໂດຍ. ໃຫ້ເຈົ້າຄິດສູດຫົວເມືອ ໃຫ້ເຈົ້າຄິດສູດຫົວເມືອຫັ້ນນະ. ສົມມຸດເນາະ ສົມມຸດວ່າເພິ່ນກໍ່ໂຕນີ້ຊະນີ້ເນາະ ອັນນີ້ເພິ່ນຊິກໍ່ເບິດນີ້ເນາະ ກໍ່ຂຶ້ນຮອດເທິງເດີ ໂຕນີ້ເດີ ໂຕນີ້. ເຈົ້າເຂົ້າໄປໃນພຸ້ນ ຂ້ອຍຊິບອກ. ອັນນີ້ກໍບໍ່ແມ່ນວ່າຊັ້ນວ່າຊີ້ເດີພີ່ນ້ອງ FC ພໍ່ແມ່ພີ່ນ້ອງເພິ່ນກໍວ່າ ບໍ່ຈິດເຈົ້າບໍ່ຕ້ອງອອກຄຳຄິດເຫັນຫຍັງ ເພາະວ່າໃຫ້ເຂົາເຈົ້າອອກຄຳຄິດເຫັນ. ອັນນີ້ບໍ່ແມ່ນບໍ່ຈິດອອກຄຳຄິດເຫັນ ແບບວ່າຈາກທີ່ຮູ້ເດີພີ່ນ້ອງເນາະ ຈາກທີ່ຮູ້ວ່າເຂົາເຈົ້າວາງແຜນກັນໄປແບບລັກສະນະນີ້ ຄ້າຍໆແບບນີ້ ແຕ່ວ່າບັດເພິ່ນເຮັດນັ້ນຊິເປັນແບບໃດກໍຈັ່ງວ່າກັນ ຄືແບບວ່າ ຊ່ຳບໍ່ຈິດເຂົ້າໃຈເນາະ ຊ່ຳບໍ່ຈິດເຂົ້າໃຈ ຄຸຍກັບທາງຊ່າງແກ້ວນະ ເອົາຢູ່ໃນລັກສະນະແບບນີ້ເນາະ. ຈາກຫ້ອງນີ້ ຈາກຫ້ອງນີ້ໄປ ກໍ່ໄປຈົນຮອດເສົານັ້ນເນາະ ຂຶ້ນສູງເບິດເລີຍ. ໂຕນີ້ກໍກໍ່ນີ້ ກໍ່ຫ້ອງນີ້ເດີ ບໍ່ຄຳຫຼາເດີ ກໍ່ພີ້ຂຶ້ນສູງເບິດເລີຍ ຄືໂຕນີ້ຈົ່ງໄວ້ໂຕນີ້ ເຂົ້າໃຈຢູ່ບໍ່? ເຂົ້າໃຈ. ໂຕນີ້ຈົ່ງໄວ້ນັ່ງເນາະ ສົມມຸດນະ ຫຼືວ່າເພິ່ນຊິຈົ່ງຫ້ອງນີ້ໄວ້ ເຮົາກໍບໍ່ຈັກເນາະ ແຕ່ວ່າໂຕນີ້ນະ ຈົ່ງໄວ້ພີ່ນ້ອງເອີຍເນາະ ໂຕນີ້ເນາະ ໜ້າຈະເປັນນີ້ແຫຼະນີ້ ໂຕນີ້ນີ້ ໂຕນີ້ ໂຕນີ້ນີ້ ຊິເປັນຫ້ອງເບິດນີ້ ນີ້ ຫ້ອງເບິດນີ້ ກໍ່ຂຶ້ນເບິດນີ້ ກໍ່ຂຶ້ນເບິດນີ້ ອັນນີ້ກໍຈົ່ງໄວ້ນັ່ງ ໜ້າຊິເປັນແບບນີ້ ລັກສະນະໂຕແອວພີ່ນ້ອງເອີຍເນາະ. ມັນຊິເປັນຊົງໂມເດີນມາຊີ້ບັດນີ້ ມາຊີ້ ແລ້ວກໍມາຊີ້ຫັ້ນນະ. ກໍເປັນລັກສະນະແບບນັ້ນແຫຼະ ບ່າວຄຳຫຼ້າເອີຍ. ແຕ່ວ່າຜິດພາດປະການໃດກໍຂໍໂທດຂໍອະໄພນຳພີ່ນ້ອງເອີຍເນາະ ຈາກທີ່ຄຸຍກັນກັບທາງຊ່າງແກ້ວ ເອົາແບບລັກສະນະທີ່ເຮືອນນ້ອງຖ້ວຍທອງ ນ້ອງໄຊລາເນາະ ທີ່ຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍໃຫ້ເຮັດຕອນນັ້ນແຫຼະພີ່ນ້ອງເອີຍເນາະ. ກໍຖືວ່າແບບຄືເຮືອນນ້ອງຖ້ວຍທອງ ນ້ອງໄຊລາຫັ້ນແຫຼະ. ເພິ່ນຈັ່ງວ່າອີກປະມານ 700 ກ້ອນເນາະ ແຕ່ວ່າຍັງບໍ່ມີງົບຊື້ເດີພີ່ນ້ອງ ໂຕນີ້ກໍໄດ້ ວ່າເອົາເບິ່ງໄປນຳກັນນີ້ແຫຼະ ວ່າຊັ້ນຫັ້ນນະ. ພໍດີແຫຼະ ສອງຄົນພໍ່ລູກນອນເນາະ. ບັດຕໍ່ໄປ ເຈົ້າຫາເງິນໄດ້ ເຈົ້າເກາະໄປທາງຫຼັງເນາະ. ໂດຍ. ເກາະໄປທາງຫຼັງ ເຮັດເຮືອນຄົວ ປະຕູກໍຊິຢູ່ຂ້າງນັ້ນນີ້ ເອົາ ປະຕູ ປະຕູໃຫຍ່ສອງອັນ. ປະຕູໃຫຍ່ຊິຢູ່ນີ້ນີ້ ສົມມຸດເນາະ ສົມມຸດປະຕູໃຫຍ່ຊິຢູ່ຂ້າງນີ້ເນາະ ຫຼືວ່າຊິຢູ່ຂ້າງໃດກໍເບິ່ງ ບໍ່ໃຈ ຄິດກ່ອນເດີ ຄິດກ່ອນເດີ. ສົມມຸດວ່າເພິ່ນຈົ່ງໂຕນີ້ໄວ້ນັ່ງເປັນລະບຽງຢູ່ຂ້າງນອກເນາະ ເຮົາໄຂປະຕູເຂົ້າມານີ້. ຫ້ອງນີ້ກໍຊິກໍ່ເນາະ. ກໍ່ໄດ້ຄືກັນ ກວ້າງອີກເນາະ ກວ້າງເຂົ້າອີກ ພີ່ນ້ອງເອີຍເນາະ. ງາມ. ອັນນີ້ກໍຈະເປັນຫ້ອງໂຖງ ກໍວ່ານັ້ນກໍໄດ້ ຫ້ອງນອນ. ຄັກກວ່ານະ ພີ່ນ້ອງເອີຍເນາະ. ເອົ້າ ເປັນຈັ່ງໃດກໍຈັ່ງ ອັນນ່າ ວ່າກັນອີກເທື່ອເນາະ. ໂດຍ. ຈັ່ງວ່າກັນອີກເທື່ອ ໂຕນີ້ຫັ້ນນະ ພີ່ນ້ອງເອີຍ. ເຮົາເຫັນເສົາຕັ້ງຂຶ້ນແບບນີ້ ເຮົາກໍດີໃຈແລ້ວ ພີ່ນ້ອງເນາະ. ເປັນໃດ ນ້ຳໃນບໍ່ໄດ້ເປັນຫຍັງນະວ່າ? ຫ້ອງນ້ຳຫ້ອງໃນເຮົາໂອເຄເນາະ? ໂອເຄຢູ່. ຫຼຸບບໍ່? ຫຼຸບ. ໃຫ້ນະ ເບິ່ງດູ ຖົມເດ້. ຖົມແລ້ວ. ເອີ ມັນຊິແບບນັ້ນແຫຼະ ເຮົາອັນນ່າ ຖົມໃໝ່ ຝົນຕົກມັນຈະໂວບລົງໄປ. ໄຄຢູ່ດອກ ເຮົາມີຂີ້ດິນແບບນີ້ ເຮົາຂຸດໃສ່ ຂຸດໃສ່ໂລດ. ແລະຄວາມສູງຄວາມ ມັນຊິສ່ຳໃດກໍເບິ່ງໄປເດີພີ່ນ້ອງເດີເນາະ. ຊ່າງບ້ານຊ່ອງກໍໄດ້ ຄືຊິແໜ້ນໜາຄັກແລ້ວບາດນີ້ເນາະ. ເພື່ອນຢູ່ເດ້ ເພື່ອນຢູ່ ຫາກຢ່າມາ ບໍ່ເປັນຫຍັງຊ່ຳນີ້. ມັນບໍ່ລົງເນາະ. ເອີ ບໍ່ລົງ ບໍ່ລົງບາດນີ້ນະ. ເສົາມັນນ້ອຍພີ່ນ້ອງເນາະ ໄດ້ຢູ່ ກະລຸ້ນເບິ່ງໄປ. ຕອນນີ້ກະບ່າຍໂມງນີ້ໄດ໋. ໝັ້ນໃຈບໍ່ວ່າຊິມາ ເຈົ້າວ່າ? ບໍ່ໝັ້ນໃຈເນາະ. ບໍ່ໝັ້ນ. ຊ່າງເພິ່ນກໍຄິດວ່າ ເອີຍ ຝົນຕົກຝົນດິນເພິ່ນຊິມາບໍ່ ວ່າຊັ້ນນະ. ທີມງານຊິມາບໍ່ ວ່າຊັ້ນນະ ພີ່ນ້ອງເອີຍ. ແຕ່ກະຢ່າ ບ່າວຄຳຫຼ້າເພິ່ນກໍເຮັດວຽກລໍເນາະ ລໍກັບທາງຊ່າງເພິ່ນກໍເຮັດຮົ້ວເດ້. ເຂົ້ານ້ຳຊ້ຳປາ ເຂົ້າເຊົ້າກໍບໍ່ໄດ້ກິນ. ມີມາເດ້ຊະ ບໍ່ມີບໍ່? ເບິດແລ້ວ. ເອີ ໄຂ່ກໍເບິດລະ. ໄຂ່ກໍເບິດພີ່ນ້ອງເອີຍເນາະ. ບໍ່ໄດ້ຊື້ມາຊະ ບໍ່ຈິດກໍໄດ້. ເບິ່ງໄປ ທາງທີມງານເຂົ້າມາ ມີວຽກເຮັດກະຈັ່ງວ່າກັນພີ່ນ້ອງເອີຍເນາະ. ແຕ່ວ່າເຂົ້ານະ ໜຶ້ງໄດ້ບໍ່ເຂົ້ານະ? ເຂົ້າບັດໜຶ້ງແລ້ວເຂົ້ານະ. ໜຶ້ງຈັ່ງໃດ? ໜຶ້ງເພື່ອລູກ ຫຼືວ່າໜຶ້ງເພື່ອທີມງານພ້ອມນີ້? ໜຶ້ງເພື່ອຫຼາຍທີມງານພຸ້ນແຫຼະ ວ່າຊິເຂົ້າແລ້ວ. ເວົ້າດີ. ແມ່ນແຫຼະ. ໃສ? ຕາມຕິດຜູ້ຫ້ອຍ. ປໍ ເບິ່ງຫາ ວິດເຂົາບອກໃຫ້ມາຢູ່ ຢ່າເຂົ້າ ເຫັນມັນຕົກ ເພິ່ນຢ້ານຊ່າງບໍ່ເຂົ້າມານີ້. ເອີ ເຂົາມາໄວ້ອີກໜຶ້ງອີກ ປາດເຈົ້າ ມາໄວ້ໜຶ້ງຮຽບຮ້ອຍ. ຍັງບໍ່ມາ ໂຈດຊິຊ່າງມາຊິມາ. ເອີ ແຕ່ວ່າໜຶ້ງໄວ້ແລ້ວສາມຕິບ. ເອີ ໂອ້ ພີ່ນ້ອງເອີຍເນາະ. ເຮີ້ຍເນາະ ກິນແລ້ວບໍ່ຄຳຫຼ້າເອີຍ? ຕຳແຈ່ວນີ້ກິນສູ່ລູກສູ່ເຕົ້າກິນກ່ອນ ໄປກົກໄປເກືອຫັ້ນແລ້ວ. ບໍ່ໄດ້ເດ້ ມັນບໍ່ມີແຮງອັນນ່າ ຍົກເສົາໄດ໋. ຮະ? ໂຢ ວ່າຖ້າເຂົາຕຳຫຸ່ງ. ເອີ ຕຳຫຸ່ງຫັ້ນແຫຼະເນາະ ພີ່ນ້ອງເອີຍ. ເອົາໆ ມີແຕ່ຫາຢູ່ຫາກິນກ່ອນເນາະ. ເອີ ພີ່ນ້ອງ ເອົາຊັ້ນເນາະ ທາງບໍ່ຈິດກໍໄດ້ ຊິໄດ້ຈົບຄລິບກ່ອນໄດ໋ ພີ່ນ້ອງເອີຍເນາະ. ຖືວ່າມື້ນີ້ກໍ ໂອ້ ຄິດວ່າຊິມາບໍ່ໄດ້ພຸ້ນແຫຼະ ພີ່ນ້ອງເອີຍເນາະ. ໃນເລື່ອງບ້ານບ່າວຄຳຫຼ້ານີ້ກະ ບໍ່ຈິດນັ້ນລະ ຢ້ານຂີ້ດິນມັນຫຼົ່ມແຖວນີ້ເນາະ. ຟັງເບິ່ງ ມື້ອື່ນນະ ບໍ່ຈິດ ໂອ້ຍເນາະ ວ່າຂີ່ລົດຈັກມາກໍບໍ່ຕົກໃນຂອງໃຜເນາະ ພີ່ນ້ອງ. ຟ້າຝົນນັ້ນກໍໄດ້ ຂຶ້ນຈັກມາພັດແຮງເປື້ອນເນາະ ເປື້ອນແບບນັ້ນ. ອັນນີ້ເຮົານັ່ງຢູ່ໃນລົດ ພີ່ນ້ອງເອີຍເນາະ. ລົດກໍບໍ່ໄດ້ມີຮອດເວລາລ້າງເລີຍ. ພີ່ນ້ອງເອີຍເນາະ ແນວໃດກໍໄດ້ ຄິດຫຼາຍກໍຈົນປວດຫົວເນາະ. ປັດກ່ອນພີ່ນ້ອງເອີຍເນາະ ປັດນັ່ງແດ່ ບ່ອນນີ້ມີສັນຍານ. FC ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ຂອບບຸນຂອບຄຸນຫຼາຍໆທີ່ເຂົ້າມາຕິດຕາມຮັບຊົມ ເບິ່ງໂຄສະນາໃຫ້ພີ່ນ້ອງເອີຍເນາະ. ໂດຍ ໂດຍ.